ກອງປະຊຸມປຶກສາຫາລືກ່ຽວກັບການຄຸ້ມຄອງການເກັບຊື້ມັນຕົ້ນຢູ່ພາຍໃນເມືອງສັງທອງ, ເຊິ່ງເມືອງດັ່ງກ່າວມີໂຮງງານຜະລິດແປ້ງມັນຕົ້ນໜຶ່ງແຫ່ງ ຕັ້ງຢູ່ບ້ານກົ້ວ, ມີຄວາມຕ້ອງການມັນຕົ້ນດິບຈຳນວນ 700 ຫາ 800 ໂຕນ ເຂົ້າໃນການຜະລິດແປ້ງມັນຕົ້ນຕໍ່ວັນ. ໃນທ້າຍອາທິດທີ່ຜ່ານມານີ້, ຢູ່ທີ່ສະໂມສອນເມືອງສັງທອງ, ຫ້ອງການອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຄຸ້ມຄອງການເກັບຊື້ມັນຕົ້ນຢູ່ພາຍໃນເມືອງສັງທອງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ. ໃນນັ້ນ ມີບັນດາຄະນະກຳມະການເກັບຊື້ມັນຕົ້ນ, ພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ເມືອງສັງທອງມີໂຮງງານຜະລິດແປ້ງມັນຕົ້ນໜຶ່ງແຫ່ງ ຕັ້ງຢູ່ບ້ານກົ້ວ, ມີຄວາມຕ້ອງການວັດຖຸດິບປະເພດມັນຕົ້ນດິບຈຳນວນ 700 ຫາ 800 ໂຕນ ເຂົ້າໃນການຜະລິດແປ້ງມັນຕົ້ນຕໍ່ວັນ, ເພື່ອຕອບສະໜອງໃຫ້ແກ່ການຜະລິດຂອງໂຮງງານ ແລະ ເອື້ອອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນລາວບັນດາເຜົ່າ, ຊາວສວນ, ຊາວກະສິກອນ, ພະນັກງານ, ທະຫານ, ຕຳຫຼວດ ພາຍໃນເມືອງທີ່ປູກມັນຕົ້ນ, ຜະລິດ, ຈຳໜ່າຍ, ຊື້ຂາຍຖືກຕ້ອງ, ຊັດເຈນທາງດ້ານປະລິມານ, ລາຄາທາງໂຮງງານແມ່ນຄ້ຳປະກັນຕ່ຳສຸດບໍ່ໃຫ້ຫຼຸດ 1,200 ກີບຕໍ່ກິໂລ. ການເກັບຊື້ມັນຕົ້ນດິບຂອງທຸກໆປີ ແມ່ນເລີ່ມແຕ່ເດືອນ 10 ຫາເດືອນ 5. ຈຸດປະສົງແມ່ນສົ່ງເສີມການພັດທະນາການປູກມັນຕົ້ນໃນເຂດເມືອງສັງທອງ ເພື່ອນຳໃຊ້ຊັບພະຍາກອນພືດພາຍໃນເມືອງ ແລະ ເຮັດໃຫ້ການຂະຫຍາຍຕົວຂອງອຸດສາຫະກຳມັນຕົ້ນດີຂຶ້ນກວ່າເກົ່າ, ທັງເປັນບາດກ້າວທີ່ສຳຄັນທີ່ຈະຊ່ວຍພັດທະນາເສດຖະກິດ ແລະ ຊີວິດການເປັນຢູ່ຂອງປະຊາຊົນບ້ານຕ່າງໆ, ເພີ່ມລາຍໄດ້ໃຫ້ຊາວກະສິກອນ ແລະ ສົ່ງເສີມການຍົກລະດັບເສດຖະກິດອຸດສາຫະກຳອີກດ້ວຍ. ມັນຕົ້ນແມ່ນພືດກະເສດທີ່ສາມາດປັບຕົວໄດ້ສູງ, ນຳໃຊ້ແປຮູບໄດ້ຫຼາກຫຼາຍປະເພດ ແລະ ມີສັກກະຍະພາບທາງດ້ານຕະຫຼາດສູງ. ມັນຕົ້ນເປັນພືດເສດຖະກິດທີ່ສ້າງລາຍໄດ້ດີ, ເປັນວັດຖຸດິບທີ່ປ້ອນໂຮງງານຜະລິດ, ການປູກເປັນການສົ່ງເສີມໃຫ້ມັນຕົ້ນກາຍເປັນພືດອຸດສາຫະກຳ ແລະ ປ້ອນໂຮງງານຂະໜາດໃຫຍ່ ທີ່ຈະເຮັດໃຫ້ປະຊາຊົນຮັ່ງມີ ແລະ ຊຸກຍູ້ເສດຖະກິດໃຫ້ຂະຫຍາຍຕົວ.